ສ້າງກຳລັງຂຶ້ນພີ່ນ້ອງເອີຍ ກຳລັງເຮັດ. ມຸງຫຼັງຄາທັນບໍ່ອ້າຍ ມື້ນີ້ບໍ່ທັນເນາະ? ໂອ້ຍ ບໍ່ທັນ. ທັນບໍ່? ມີແຕ່ເອົາໄມ້ຂຶ້ນຊື່ໆເນາະ. ເອີ້ນນະ ເບິດແລ້ວນ້ອງຊານ. ອໍ ໂອ້ ພີ່ນ້ອງເອີຍ ມາໆໆ ນ້ອງຊານກິນເຫຼົ້າພີ່ນ້ອງ. ຍິນໃຫ້ນ້ອງນ້ອຍນະແມ່ ກິນເດີ. ຄົນກິງລູກ. ນ້ອງຊິເຮັດຈັກຫ້ອງເຮືອນນີ້ນ້ອງ? ຍັງບໍ່ ເພິ່ນເຮັດແຄ່ຫ້ອງດຽວກໍພໍ. ເຮັດສອງຫ້ອງໄວ້ເປັນຫຍັງ ເພື່ອລູກ ເພື່ອນ້ອງຫອມແດ່ ແລ້ວກໍເພື່ອນ້ອງແກ ເພື່ອນ້ອງ ບາງເທື່ອອັນນັ້ນສຸກເສີນເນາະ. ຫ້ອງຫໍນ້ອງເດ້ ວ່າງຕະຫຼອດ. ສະບາຍດີ FC ພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທພີ່ນ້ອງເອີຍ ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວໄທຄືເກົ່ານະພີ່ນ້ອງເນາະ. ມື້ນີ້ກະເດີນທາງມາກັບທີມງານຄືເກົ່າພີ່ນ້ອງເອີຍ ສາມຄົນເນາະ ມີບ່າວໄກ່ ແລ້ວກະບ່າວແທນມາພີ່ນ້ອງ. ມື້ນີ້ມາເບິ່ງເຮືອນນ້ອງສາວດີພີ່ນ້ອງເອີຍ ເພາະວ່າມີ FC ຂອງບ່າວໄກ່ເພິ່ນໃຫ້ທຶນໃນການສ້າງເນາະພີ່ນ້ອງເນາະ ຄ່າສ້າງຄ່າຫຍັງພີ່ນ້ອງ. ໂອ້ ຕາຫຼັງກໍຈະເປັນເຮືອນຂອງນ້ອງສາວດີກຳລັງຍົກຢູ່ພີ່ນ້ອງເອີຍ. ມາບໍ່ທັນຊ້ຳພີ່ນ້ອງ ມາຕອນເຊົ້າເນາະ ແຕ່ວ່າເຂົາເຈົ້າຍົກເຊົ້າໆ ພີ່ນ້ອງເອີຍ. ນີ້ແມ່ນເຮືອນຂອງນ້ອງສາວດີພີ່ນ້ອງ. ໂອ້ ອັນນັ້ນຈະເປັນເຮືອນເກົ່າເພິ່ນພີ່ນ້ອງເອີຍ. ກະດີໃຈນຳນ້ອງສາວດີເພິ່ນພີ່ນ້ອງເອີຍ ເພິ່ນກະມີ FC ເພິ່ນຊ່ວຍຄ່າສ້າງຄ່າໄມ້ເນາະ ຄ່າຕີນມີຫຍັງກະຄືຊິແມ່ນ FC ຂອງບ່າວໄກ່ເບິດແລ້ວໂຕນີ້ເນາະພີ່ນ້ອງເນາະ ຕີນເສົາຕີນຫຍັງ. ກະດີໃຈນຳນ້ອງພີ່ນ້ອງເອີຍ ທີ່ວ່າມີ FC ເພິ່ນຊັບພອດເນາະ. ປ້າ ນ້ອງຫອມ ສະບາຍດີ ທຸ ທຸ ສະບາຍດີ ສະບາຍດີ ທຸ ສະບາຍດີ. ປ້າ ນ້ອງຫອມ ພີ່ນ້ອງເອີຍ ກະດີໃຈເນາະພີ່ນ້ອງເນາະ ທີ່ວ່າມີຜູ້ໃຫຍ່ເພິ່ນຊັບພອດທີມງານພີ່ນ້ອງເອີຍ ຫຼືວ່າຊ່ວຍເຫຼືອນ້ອງໆເພິ່ນເນາະ. ໂອ້ ເຮືອນໃຜນີ້? ໄປເຮືອນຂ້ອຍ ໄປເດີ. ສະບາຍດີນ້ອງດີ. ສະບາຍດີ. ຄືແຕ່ງໂຕງາມແທ້ເນາະມື້ນີ້ເນາະ. ເອີຍ ງາມຕະຫຼອດ. ງາມຕະຫຼອດເນາະ. ຄົນງາມຢູ່ແລ້ວບໍ່? ມີຂ່າວດີເນາະມື້ນີ້ເນາະ. ຂ່າວດີເດີພີ່ນ້ອງເອີຍ ທີ່ວ່ານ້ອງເພິ່ນຊິໄດ້ເຮືອນໃໝ່ເນາະ. ມື້ເອົາເສົາລົງຫຼຸມ ເພາະວ່າທີມງານເຮົາລໍຖ້າດົນໆເນາະ ຄິດວ່າມັນຊິບໍ່ຂຶ້ນເລີຍ. ແມ່ນພີ່ນ້ອງເອີຍ ຄິດວ່າເຮືອນນີ້ຊິບໍ່ຂຶ້ນແລ້ວພີ່ນ້ອງ ຕະກີ້ມີແຕ່ໄມ້ພີ່ນ້ອງເອີຍ. ຄືວ່າບາດນີ້ໄມ້ກໍເບິດຢູ່ນີ້ ເພາະວ່າມາຕັ້ງຢູ່ເບື້ອງນີ້ນະພີ່ນ້ອງເອີຍ. ຈັກເຮືອນເທົ່າໃດວະ 7 ຄູນ 8 ບໍ່ນ້ອງດີ ຫຼື 5 ຄູນ 7 ບໍ່? ບໍ່ຮູ້ ບໍ່ຮູ້ເລີຍເນາະ. ນ້ອງບໍ່ຮູ້ ມີແຕ່ຊ່າງ ຊ່າງເພິ່ນເຮັດແລ້ວ. ແມ່ນ. ເຂົາເຈົ້າຍົກແຕ່ເຊົ້າບໍ່ນ້ອງ? ແມ່ນ ແຕ່ 6 ໂມງເຊົ້າ. ສະເພາະທີມງານເຮົາມາແຕ່ເຊົ້າບໍ່ທັນເນາະ. ບອກນ້ອງເພິ່ນວ່າຈັດການໂລດ ຕາມຮີດຕາມຄອງພີ່ນ້ອງເອີຍ ຄັນວ່າຖ້າທີມງານເຮົາບໍ່ໄດ້ຍົກຈັກເທື່ອ ເພາະວ່າເພື່ອຊິອອກມາຮອດບ້ານນອກ ກໍໄກເຕີບເນາະ. ເປັນແນວໃດບໍ່ເທັນມາ ໂອເຄຢູ່ບໍ່? ກິນຫຍັງນ້ອງ? ກິນຫຍັງ? ຄ່າສ້າງຍົກນີ້ ກິນຫຍັງ? ກິນປາ ປາ ປານິນ ປານິນ ແລ້ວກະກະດູກງົວເຂົາເຈົ້າ ແນວກໍໄປເຂົາເຈົ້າຕະຈາ ເຂົາເຈົ້າແກງ ແກງກະດູກກັບລາບປານິນ. ນ້ອງ ແມ່ນ ນ້ອງບໍ່ໄປຊື້ ຫຼືວ່າຊ່າງຊື້? ອ້າຍຂ້ອຍໄປຊື້. ບໍ່ໄດ້ໄປເລີຍ ເພາະວ່າມັນຫຼາຍ ກໍເລີຍແບບຢ້ານຊື້ບໍ່ເປັນແດ່. ແມ່ນແຫຼະ. ນ້ອງຊິເຮັດຈັກຫ້ອງເຮືອນນີ້ນ້ອງ? ຍັງບໍ່ຮູ້. ເພິ່ນເຮັດແຄ່ຫ້ອງດຽວກໍພໍ. ເຮັດສອງຫ້ອງໄວ້ເປັນຫຍັງ ເພື່ອລູກ ເພື່ອນ້ອງຫອມແດ່ ແລ້ວກໍເພື່ອນ້ອງແກ ເພື່ອນ້ອງ ບາງເທື່ອອັນນັ້ນສຸກເສີນເນາະ. ຫ້ອງຫໍນ້ອງເດ້ ວ່າງຕະຫຼອດ. ສະແດງວ່າເຮືອນຄົວເຮືອນເກົ່າກໍຊິຫຍັບມານີ້ບໍ່? ບໍ່ ບໍ່ໄດ້ຫຍັບເລີຍ ເອົາແຕ່ເຮືອນຫຼັງນີ້ໄວ້ນອນ. ແມ່ນ. ແລ້ວເຮືອນຄົວນີ້ຊິເຮັດຕ່າງຫາກ ກໍເອົາຕ່າງຫາກອີກ. ກໍດີແລ້ວພີ່ນ້ອງ ບັກໃຫຍ່ເລີຍ ໃຫຍ່ເລີຍເຕີບພີ່ນ້ອງ. ຍົກເຮືອນຫຼັງນັ້ນມາ ມັນຊິ ຢ້ານມັນເພກັບປານນັ້ນ. ນ້ອງສາວດີເພິ່ນ ບໍ່ ເພາະວ່າເຮັດແລ້ວເຮືອນໂຕນີ້ ແລ້ວກະໃຫ້ພໍ່ແມ່ຢູ່ຫັ້ນເລີຍກໍໄດ້. ແຕ່ວ່າເຮືອນນັ້ນບໍ່ໄດ້ມ້າງຕິ ເຮືອນໂຕນັ້ນນະ? ບໍ່ ບໍ່ໄດ້ມ້າງ ມາຢູ່ຫັ້ນແຫຼະ. ຊິຢູ່ໃສ ນ້ອງຫອມ? ຢູ່ເຮືອນໃໝ່ບໍ່ ຢູ່ເຮືອນເກົ່າ? ໃຊ້ເພາະ ເພາະ ບໍ່ມີເນາະ ເພາະ ຊິບໍ່ໄດ້ເພາະ ສອງຄົນນີ້ບໍ່ໄດ້ເພາະນ້ອງ ເອົ້າ ເພາະ ເພາະລູກ ເອົ້າ ບໍ່ມີເນາະ. ຖ້າ FC ໂທມາ ເພິ່ນຮູ້ຈັກຄວາມໃດ ກໍວ່າສະບາຍດີ. ດີແລ້ວ ຮູ້ຈັກຄວາມ ແບບນີ້ ໃຫ້ສະບາຍດີກໍສະບາຍດີລູກນະ. ສະແດງວ່າຫຼັງນີ້ນ້ອງດີຊິຢູ່ກັບລູກບໍ່? ແມ່ນ ຊິຢູ່ກັບລູກກັບ ຖ້າວ່າມີ ຖ້າມີຜົວກໍຢູ່ກັບຜົວເນາະ. ຫຼັງເກົ່າໆ ພີ່ນ້ອງ ສະແດງວ່ານ້ອງນີ້ເຮັດເຮືອນນີ້ ສ້າງເຮືອນຫໍໄວ້ເນາະນ້ອງເນາະ. ແມ່ນ ສ້າງເຮືອນຫໍໄວ້ຖ້າ ລໍຖ້າແບບຜົວ ໄດ້ຜົວກໍແຮ່ງດີເນາະ. ແມ່ນໆໆ ໂອ້ຍ ພີ່ນ້ອງ ໃຜມາຢູ່ສະບາຍເລີຍພີ່ນ້ອງ ເຮືອນກໍມີ ສະແດງວ່າຮັບໂປຣເນາະ ຮັບໂປຣພີ່ນ້ອງເອີຍ ເພາະວ່າລູກກໍຄົນໜຶ່ງ ເຮືອນກໍມີ ລູກກໍມີ ເມຍກໍມີ ບາດນີ້ພີ່ນ້ອງເອີຍ ມີແຕ່ສ້າງແລະສາ. ບ່າວແທນມາ ບໍ່ໄດ້ສະໝັກມາບໍ່? ບໍ່ໄດ້ສະໝັກມາຢູ່. ໃຜບໍ່ໂສດບໍ່ໃຫ້ສະໝັກ. ເອີຍ ຕ້ອງເອົາຄົນໂສດຢ່າງດຽວ. ບໍ່ໂສດບໍ່ອະນຸຍາດໃຫ້ຈີບພີ່ນ້ອງເອີຍ. ແມ່ນໆ ພີ່ນ້ອງເອີຍ ເອົາແຕ່ຜູ້ໂສດພີ່ນ້ອງເອີຍ ເພິ່ນວ່າ. ຖ້າໃຜມີເມຍກໍຮັກເມຍ. ໜຸ່ມລາວໜຸ່ມໄທມາກໍໄດ້ບໍ່ນ້ອງ? ໄດ້ເບິດ. ສະແດງວ່າເພິ່ນຕ້ອນຮັບເບິດເນາະ. ແມ່ນໆ ພີ່ນ້ອງ. ໂອ້ ພີ່ນ້ອງເອີຍ. ລຸ້ນຫົວສັ່ນງອກໆກໍມາໄດ້ເນາະ. ອັນນັ້ນນ້ອງດີ ຄັນທີມງານຊຸອ້າຍມາແບບຄ່ຳໆຄືນກໍຮັບທີມງານຊຸອ້າຍໄດ້ນອນແບບຄ່ຳໆຄືນໄດ້. ໄດ້ ໃຜກໍໄດ້. ໄດ້ບໍ່? ແຕ່ວ່າເຕັມໃຈຢາກນອນ. ໂອເຄ ບໍ່ຕິ. ດີແລ້ວ ເຮົາມີບ່ອນພັກບ່ອນເຊົາແລ້ວ. ພີ່ນ້ອງເອີຍ ໂອ້ ເຮົາກຳລັງ ຊິໄປເຮືອນແລ້ວວະນະ. ໄປເບິ່ງເຂົາເຈົ້າກິນເຂົ້າແລ້ວ. ເອົາ ນ້ອງສາວດີເພິ່ນໄປເບິ່ງເຂົາເຈົ້າກິນເຂົ້າກິນຫຍັງພີ່ນ້ອງ. ຍັງແຕ່ມຸງ ໃຫຍ່ຢູ່ເນາະ. ໃຫຍ່ເດ້ນີ້ ເຮັດສອງຫ້ອງກໍໄດ້ນີ້. ເອີ ສອງຫ້ອງກໍໄດ້ ຫ້ອງໜຶ່ງຍ້ອນກໍໂອເຄເດ້. ຍັງແຕ່ປູກັບມຸງ. ມຸງໜ້າຈະທັນບໍ່ມື້ນີ້ເນາະ? ບໍ່ທັນດອກ ບໍ່ທັນເດ້ ເຂົາເຮັດ ຕອກອັນນີ້ເນາະ. ທັນກັນຫຼາຍຄົນ ຊ່າງມັນຈັກຄົນກໍຊ່າງມັນກໍ ສອງ. ທັນຢູ່ດອກ. ໂອ້ ດິນເສົາ ເສົາແບບມາດຕະຖານເລີຍພີ່ນ້ອງເອີຍ. ສຸດຍອດ ສຸດຍອດ ເສົາກະໄມ້ແດງໄມ້ຫຍັງ. ທີມງານເຮົາບໍ່ໄດ້ຢາກມາຢູ່ນຳນ້ອງບໍ່? ປະໃຫ້ນ້ອງຢູ່ຜູ້ດຽວກ່ອນ ນະ. ເທື່ອໜ້າເທື່ອໃນຈະມາເບິ່ງ. ໃຫຍ່ເດ້ພີ່ນ້ອງ ເຮືອນ ໂອ້ ຍອມຮັບຢູ່. ເກົ້າເສົາ ເກົ້າເສົາ ເສົານີ້ຈັກທີພຸ້ນເນາະ. ເສົານີ້ຈັກທີໄດ໋ ແຕ່ວ່າ ໂອ້ ແໜ້ນດີ ມັນທີນ ເຂົາເຈົ້າໄລ່ອັນນີ້ຕິນີ້ ໄລ່ຕາມໄມ້ນີ້ຕິນີ້ ໄລ່ຕາມໄມ້ເສັ້ນນີ້ ໄມ້ເສັ້ນສັ້ນ. ແມ່ນນະ. 6 ຄູນ 4. ຄັນຄືເຮືອນອ້າຍບ່າວແທນເພິ່ນນີ້ ໂອ້ຍ ເກົ້າເສົາກໍເບິ່ງກວ່າ 8 ແມັດປາຍ. ເສົາໜຶ່ງ ໄມ້ມັນສັ້ນນີ້ 4 ແມັດ ຕໍ່ ໄມ້ຍາວ ແຕ່ວ່າຕິງຢູ່ເນາະ ຢູ່ເນາະ ໄດ້ເຮືອນເພິ່ນນະ ໄດ້ຂຶ້ນເທິງນະ ເຮືອນເພິ່ນນະ ເພິ່ນບອກໃສ່ມາ. ອັນນີ້ ໂອ້ຍ ແໜ້ນໄດ໋ນີ້ ເຈົ້າໃສ່ບັດນີ້ ພີ່ນ້ອງ. ຄົນຍັງມັກມ່ວນຢູ່ ເດ້ ໄດ້ເຮືອນໄດ້ຊານແລ້ວກໍ ຄົນເຄີຍໄດ້ເງິນ. ໄມ້ອັນນີ້ຕິ ເຂົາຈະເອົາຂຶ້ນເທິງນີ້ ແຕ່ກະ ໄມ້ ຕົວນີ້ເຂົາປົດຂຶ້ນເນາະ. ໂອ້ ແຕ່ວ່າປູລຸ່ມນີ້ມັນຈະ ປົດອອກແລ້ວກໍໄດ້ແລ້ວ. ລຸ່ມບໍ່ຍາກດອກ ວ່າແຕ່ມີໄມ້ປູເອງກໍໄດ້ ປູລຸ່ມ. ເອົ້າ ແຕ່ຂ້ອຍເຮັດ ຂ້ອຍຍັງຊິອັນນັ້ນເອງ ຂ້ອຍປູເອົາກໍໄດ້. ມັນຊິຍາກໄປຊັ້ນ ປູ ແຜ່ນ ແຜ່ນ. ວ້າ ພີ່ນ້ອງເອີຍ ເຮືອນຫຼັງນັ້ນຄືວ່າຍັງເດັ່ນແຕ່ເຊົ້າແທ້ພີ່ນ້ອງເອີຍ ຕີບໍ່ຈັກນີ້ນະ. ແຕ່ປີໃໝ່ບໍ່ຈັກ ຕີແຕ່ເຂົ້າດາວພຸ້ນບໍ່ຈັກນີ້ນະ. ໂອ້ ສຽງເພງຕຸ້ມໆໆຢູ່ພີ່ນ້ອງເອີຍ. ດຽວທີມງານຊິຂຶ້ນຢູ່ເທິງເຮືອນໄປເບິ່ງຊ່າງເຂົາເຈົ້າເຮັດເຮືອນຂອງນ້ອງສາວດີພີ່ນ້ອງ ເຂົາເຈົ້າກິນເຂົ້າບໍ່ຢູ່ເທິງພີ່ນ້ອງເນາະ. ໂອ້ ທີມງານເຮົາກໍຕ້ອງເຕີມກ່ອນພີ່ນ້ອງ ຄັນບໍ່ເຕີມບໍ່ໄດ້ ຄັນບໍ່ເຕີມນີ້ບໍ່ມີແຮງເພິ່ນນະ. ໂອ້ ຊ່າງມາຊ່ວຍພີ່ນ້ອງ ຍົກເສົາຍົກຫຍັງ ທີມງານເຮົາມາບໍ່ທັນພີ່ນ້ອງເອີຍ. ເຂົາເຈົ້າກິນເຂົ້າຢູ່ເທິງ. ເຂົາເຈົ້າກິນເຂົ້າ. ໂອ້ ອາຫານເດ້ ພີ່ນ້ອງເອີຍ ຫຼາຍຄົນເນາະ ໄດ້ບໍ່ ສາມຄົນ. ເຈົ້າມາຍົກຊ່ວຍແລ້ວກໍເມືອບໍ່? ຄິດວ່າຊ່ວຍຈົນແລ້ວບໍ່ແມ່ນ? ຂ້າວຽກ. ຊ່ວຍແຕ່ຍົກຊື່ໆ. ຊ່ວຍກັນພີ່ນ້ອງ. ສະແດງວ່າຊ່ວຍຍົກຊື່ໆ ພີ່ນ້ອງ. ໄດ້ຂຶ້ນ ຂຶ້ນ. ໂອ້ ແມ່ນເມົາແລ້ວຈັກພີ່ນ້ອງເອີຍ. ເຂົາເຈົ້າກິນເຂົ້າຢູ່ໃນຊ່າງ ກິນເຂົ້າກິນນ້ຳ. ກິນ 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 ຊົ່ວກິນມາແລ້ວກໍອອກມານີ້. ກິນແລ້ວ ກິນແລ້ວ. ມານີ້ ນັ່ງນີ້. ກິນແລ້ວ ກິນແລ້ວ ກິນແລ້ວ. ເຈົ້າໄປນັ່ງພຸ້ນໄປ. ມາເຈົ້າກິນເຂົ້າ. ເວົ້າແລ້ວເອີຍ. ເຈົ້າຖ່າຍຢູ່. ວ້າ ສະບາຍດີນ້ອງສາວອັນ. ສະບາຍດີ. ໄດ້ຫຍັງກິນນີ້ນະ? ໂອ້ ບ້ານສວນນ້ອງສາວນ້ອຍ. ບ້ານສວນ ບ້ານສວນ. ສະບາຍດີເດີ. ສະບາຍດີແມ່. ສະບາຍດີ. ໂອ້ ຄົວໄດ້ນີ້ເນາະ. ຮະ ສະບາຍດີນ້ອງ ແມ່ຄົວ. ສະບາຍດີ. ເຮັດຫຍັງ ລາບ ລາບປາບໍ່? ງາມເດ້ ມີແຕ່ຜູ້ງາມເດ້ ນ້ອງສາວນ້ອຍ. ສະບາຍດີສາວໃຫຍ່. ສະບາຍດີ. ປ່ຽນຊື່ເນາະ ການຊ່ອຍງານພີ່ນ້ອງ ບໍ່ເຫັນແຕ່ນ້ອງເມິກ ນ້ອງເມິກຄາວຽກບໍ່ ຫຼືຈັ່ງໃດ? ສາວນີ້ ອາຫານຫຍັງແດ່ ເຮັດອາຫານຫຍັງແດ່? ປາ ລາບ ລາບປາກັບຫຍັງ? ງົວ. ອໍ ອ່ອມກະດູກງົວພີ່ນ້ອງເອີຍ. ນີ້ມານີ້ ມານີ້. ເພິ່ນເອີ້ນເຂົ້າໃນພີ່ນ້ອງເອີຍ. ໂອ້ ນ້ອງສາວດີເພິ່ນກະພີ່ນ້ອງເອີຍ. ເພິ່ນຮັບເບິ່ງພີ່ນ້ອງ ຮັບທີມງານພະແນກຍົກເສົາຍົກຫຍັງພີ່ນ້ອງເອີຍ ຍົກຕັ້ງເຮືອນ. ເຈົ້າໄດ້ມາຍົກຫຍັງ? ຂ້ອຍມາຍົກນີ້ແຫຼະ ເພິ່ນເອົາມາໃຫ້ນີ້. ທີມງານເຮົາກໍຍິ້ມເປີຍໆຢູ່ພີ່ນ້ອງເອີຍ. ສະບາຍດີຄືເກົ່າ. ຊິໄດ້ຍົກຢູ່ເພິ່ນ. ຮອດເຮືອນນ້ອງເຮືອນສະ ເຮືອນນ້ອງເລີຍ. ແລະ ບໍ່ໄດ້ຍົກຊ້ຳເສົາເຮືອນນະ. ຮະ? ບໍ່ໄດ້ຍົກຊ້ຳເສົາເຮືອນ. ມາຍົກອັນນີ້ນຳຫຼັງນີ້. ກິນແລ້ວນະ. ໂອ້ ໂອ້ ພີ່ນ້ອງເອີຍ ເອົາ ເພິ່ນຮັບນັ້ນນີ້ພີ່ນ້ອງ. ເຮົານັ້ນເປັນເລີນແລ້ວ ເຮົານີ້ເລີນໃຫ້ຊື່ມັນນີ້. ເດ້. ເຈົ້າຕິເປັນຊ່າງນະ? ບໍ່ແມ່ນຕິ? ເຈົ້າບໍ່ເປັນຊ່າງ? ບໍ່ ຢອກ ບໍ່ ຢອກເພິ່ນຊື່ໆ. ຊ່າງຍິນນັ້ນນີ້ນະ. ຊ່າງຍິນເລີຍ. ເຊັ່ນຍິນເຫຼົ້ານະ ຊ່າງຍິນເຫຼົ້ານະເດ້. ເຮົານີ້ຊື່ແມ່ນເລີນເລີຍເດ້. ເຂົ້າໃຈບໍ່? ລະບົບແນວແກ້ຂ່າວນີ້ເພິ່ນ ລະບົບແນວແກ້ຂ່າວເລີຍ. ພີ່ນ້ອງເອີຍ ໂອ້ ຕາເພິ່ນກິນເຂົ້າກິນນ້ຳຢູ່. ລະບົບໃຫຍ່ເລີຍນີ້. ອາຫານຊີ້ນບໍ່? ອ່ອມກະດູກ ປາ ກະດູກຊີ້ນ ກະດູກງົວເນາະ ກັບລາບປາ. ເຈົ້າບໍ່ ຂອງໃຜນີ້? ເຈົ້າອີກແຫຼະ. ເຈົ້າກິນແລ້ວບໍ່? ກິນແລ້ວ. ບໍ່ ສະເໜີເຈົ້າກ່ອນແມ່ນບໍ່? ນະ ພີ່ນ້ອງເອີຍ ເຈົ້າ ອາຈານເດ້ ອາຈານ ຊື່ເຮົາເປັນເລີນແມ່ນບໍ່? ແມ່ນໆ ເບິ່ງເລີຍ ຕ້ອງເບິ່ງເຈົ້ານີ້ ຊື່ເລີນນະ. ໂອ້ ເຮືອນເຈົ້າຢູ່ຫັ້ນເນາະ. ບ່ອນເຮົາໄປເອົາເຂົ້າຫັ້ນເດ້. ບ່ອນເຮົາໄປເອົາເຂົ້າໃຫ້ຫັ້ນບໍ່? ເມຍເຮົາເປັນນາງກະຫຼາຍ. ບ່ອນເຮົາເອົາເຂົ້າໄປ ລ້ຽງຫຼານເນາະ ເຈົ້າເນາະ ລ້ຽງຫຼານ. ເຈົ້າ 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 ເຈົ້າຮູ້ບໍ່ ຜູ້ໃດແບກເຂົ້າໃຫ້ເຈົ້າ? ເຈົ້າ ແມ່ນແລ້ວ ຄິດຢູ່ວ່າຄືວ່າຄຸ້ນໆ ພີ່ນ້ອງເອີຍ. ສາວລາວ ເອົາແຫຼະ ດອຍໄປຫາໃໝ່ ເຈົ້າດອຍ ວ່າທີມງານເຮົາເຄີຍເອົາເຂົ້າໄປໃຫ້ເພິ່ນ ພີ່ນ້ອງເອີຍ ເພິ່ນ ເປັນຂອງເພິ່ນ ເພິ່ນຕ້ອນຮັບບໍ່ແມ່ນທຳມະດາ ພີ່ນ້ອງ. ໂອ້ ຈັກເລົ່າ ຂອບໃຈ ຂອບໃຈ. ຍັງແຕ່ບໍ່ ຍັງບໍ່ມີແຕ່ຊີ້ນຊ້າງ ພີ່ນ້ອງ ຄັນນັ້ນມີເບິດ. ເຫຼົ້າປາ. ໂອ້ ໄອ້ບ່າວເພິ່ນຍົກ ພີ່ນ້ອງ. ແມ່ໂຕ ໂຕຈັບໃຫຍ່ດີ ໃສ່ເຂົ້າເລີຍ. ອັນນີ້ຊື່ເປັນເລີນນະເດ້ ຄືອາແຫ້ງເດີ. ມັນສາ ຮູ້ແລ້ວນະເດ້. ຍິບເຕັມ ເດີ. ເພິ່ນເປັນນະ ເພິ່ນເວົ້ານະ ຄືເດ້ ຍົກ ພີ່ນ້ອງ ຄືຊິແຊບແຮງເລີຍ. ອັນນັ້ນໝົດຂວດເລີຍອັນນັ້ນ. ສະບາຍດີ ສະບາຍດີວ່າຊັ້ນ. ແຕ່ຈັກໂມງ ແຕ່ຈັກໂມງຍໍເຮືອນນະ? ຍົກນີ້ຈັກໂມງ? 5 ໂມງບໍ່? 3 ໂມງ. 3 ໂມງ ກະລະ 3 ໂມງ 3 ໂມງເຊົ້າ. 3 ໂມງເຊົ້ານະ. ເດີ ໃຫ້ກຳລັງເຮັດເຮືອນແຕ່ ໂອ້ຍ ແຕ່ 6 ໂມງແລ້ວ. 6 ໂມງ 6 ໂມງ 5 ໂມງ 6 ໂມງເນາະ. ແຕ່ 6 ໂມງໄດ໋ ເຮົາກຳລັງຕັ້ງເຮືອນນັ້ນແຫຼະ. 6 ໂມງເຊົ້າ ພີ່ນ້ອງເອີຍ. 6 ໂມງເຊົ້າ ເຂົາເຈົ້າມາລວມກັນ ປະມານ 20 ຄົນເນາະ ໄດ້ບໍ່? 20 ຄົນ. ເຈົ້າ ເຈົ້າ ເຈົ້າ. ໂອ້ ຄວາມສາມັກຄີຂອງຊາວບ້ານນີ້ຊ່ອຍກັນ. ປາຕະກໍ ເຫັນບໍ່? ປາຕະກໍ. ເຈົ້າບ້ານໃດເຈົ້າ? ເຈົ້າບ້ານນະລົກໄມ້. ບ້ານນະລົກ. ຮະ? ບ້ານນະລົກ ບ້ານນະລົກໄມ້. ບ້ານນະລົກໄມ້ ລົກບໍ່ ເບິ່ງຈາກຫ້ວຍພໍ. ຂ້ອຍໄປຢູ່ໃສເຫັນເຈົ້າຢູ່ຫັ້ນ. ໄປແລ້ວ ໄປ ຂ້ອຍບໍ່ຮູ້ ບ້ານ ໄປແລ້ວນີ້ນະ. ເຮັດແບບນັ້ນໄດ້ ດຽວເລີຍ ບາດດຽວ ໄປທົ່ວທີບ ຄົນທຸກທີ່ເນາະ ຢູ່ໃສກໍເຫັນເນາະ ໄປໃສກໍເຫັນ. ເມຍມັນເດີ ເມຍມັນຕາ ເມຍມັນເປັນຂີ້ບາເດ້. ແຕ່ຊິເມຍ ບ້ານຊິເມຍ. ໂອ້ ຊິງນາ ຊິງເນຍ. ຊິງນາ. ເອົາລະພີ່ນ້ອງ ມາໃໝ່ເດ້ນີ້ ເພິ່ນຍິນ ຍິນໃໝ່ອີກແລ້ວນີ້. ມາໃໝ່ນີ້ນະ. ປາໂທ້ ໄວບໍ່ນີ້ພີ່ນ້ອງ? ນ້ອງດີເອົາຕິຈັກຈອກນີ້. ບໍ່ເອົາ. ແມ່ຈູ ຄັນເຈົ້າບໍ່ເຊື່ອນີ້ ເຊື່ອມັນເລີນເລີຍແນ່ ມານີ້ ອ້າຍນີ້ອັນຮູ້ແລ້ວເດ້ ເລີນເລີຍແນ່. ລາວຕັ້ງເຮືອນຫຼານເຮົາເດ້ ລາວຕັ້ງເຮືອນຫຼານເຮົາ. ຕັ້ງເຮືອນຫຼານເຈົ້າ. ຫຼານເຮົາເດ້ນີ້. ມາແລ້ວພີ່ນ້ອງເອີຍ ພາເຂົ້ານ້ອງສາວດີມາແລ້ວ. ອັນນີ້ໜ່ວຍນີ້ ຂອງໄມ້ ຂອງໄມ້ແກະຕົວນີ້ເນາະ. ໂດຍ ລ້າງມື ລ້າງມືໃຜ ເອົາໝົດເລີຍ. ເອົາໃສ່ເລີຍ ນ້ອງສາວນ້ອຍ ໃຫ້ນ້ອງສາວນ້ອຍມາກິນນຳຕິ. ອາຫານຫຍັງ? ລາວຍັງໄປລ້າງມື. ໄດ້ອາຫານຫຍັງ? ຫຼືເຈີຫຼືຄືເລີຍນະ. ລາບປາ ເອົາໄປ ເອົານີ້ກິນນີ້ນະ. ລາບປາ ກະດູກງົວ ກະດູກງົວ ເບິ່ງລາບປາ. ຍັງນ້ອງ ປາຫຍັງ ລາບປາຫຍັງ ປາແຊລມອນບໍ່ ຫຼືປານິນ? ປານິນ ປາວຽດ ປາວຽດ ປານິນນັ້ນນະ. ມາ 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 ເອົາເດີອ້າຍ ມານີ້ເດີ ປານິນນັ້ນນີ້ນະ. ມາ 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 ພີ່ນ້ອງມາ. ຈັກຊຽງ ຈັກຊຽງເດີພີ່ນ້ອງເອີຍ ໄປເລີຍເດີບັດນີ້. ເຂົາເຈົ້າ ເອົາມານະແມ່ ເຂົ້າມາແມ່ ຊຶມໆນະ. ມາ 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 ໝົດມາ ມາກິນນຳຊູອ້າຍ ບໍ່ແຊບເດີຊູອ້າຍ ກິນແຕ່ຊູອ້າຍ. ກິນນຳກັນນີ້ນະ ກິນນຳກັນນີ້ນະ. ອ່ະ ພີ່ນ້ອງ ຂໍອະນຸຍາດກິນກ່ອນ ພີ່ນ້ອງເອີຍ. ຈ້າ ຈ້າ ຈ້າ. ນັ່ງກໍໄດ້ລະ. ເອີ້ນນະ ເບິດແລ້ວ ນ້ອງຊານ. ອໍ ມາ ມາ ນ້ອງຊານກິນເຫຼົ້າ ພີ່ນ້ອງ. ຍິນໃຫ້ນ້ອງນ້ອຍນະແມ່. ຄົນກິນລູກ ແລ້ວຈົນຊິໄຫ້ແລ້ວ ນ້ອງສາວຊານ ພີ່ນ້ອງເອີຍ ກິນເຫຼົ້າ. ຍິນຫຼາຍໆນະ ໃຫ້ນ້ອງສາວນ້ອຍຮະ. ເອົາຕົວນີ້ກ່ອນນະ ໃຫ້ຮອບກ່ອນນະ. ໃຫ້ໃຜ? ນ້ອງສາວນ້ອຍ. ບໍ່ມີຫຍັງນະ. ໄດ້ ຢ່າຮອກໄດ້ນ້ອງນ້ອຍ. ລະຄອກຈະຊິເບິດແລ້ວ. ອໍ ໂຕ ພີ່ນ້ອງ ໂອ້ ໃຫ້ນ້ອງສາວໃຫຍ່ບັດນີ້. ໃຫ້ນ້ອງສາວໃຫຍ່ ແລ້ວກໍນ້ອງສາວນ້ອຍອີກບັດນີ້. ຊື່ມັນຮູ້ແລ້ວແດ່ ຊື່ເຮົາແມ່ນເລີນວ່າ ຊື່ແລ້ວ ຊື່ເຮົາວ່າ ພໍ່ບຸນ ເບິ່ງເຮືອນ ເຮືອນຊານເຮົາ. ທຳນັ້ນແລ້ວເອີຍ. ເດີ ໃຫ້ສາວໃຫຍ່ເດີບັດນີ້. ໄອ້ດາວ ຄັນວ່າມືອ່ອນຍິນນີ້ ສ່ຳໃດກໍກິນບັດວ່າ. ໄດ້ ໂອເຄ ໂອເຄ ຮຽບຮ້ອຍເລີຍ. ເກັ່ງໆ ເກັ່ງ. ໂດຍ ໂອເຄເລີຍ. ແມ່ນ. ແກະເບຍ ເຈົ້າແກະເບຍ. ໂອເຄ ອາຕຸແມ່ ແມ່ນະ ຈັບດີມີແຮງ. ເອົາເລີຍ ກິນເຂົ້າກໍອີ່ມແລ້ວພີ່ນ້ອງ ຮຽບຮ້ອຍ. ໂອ້ ນ້ອງສາວສະອັນ ນ້ອງສາວນ້ອຍ ລະວັງລົ້ມເດີ ລົ້ມຄືຢູ່ໃນຄລິບນີ້ ລະວັງນະ ບໍ່ແຮງເດີ. ໃຫ້ຢູ່ລົ້ມຕອນນະ ອາຫານບໍ່ມີ ຄັນອາຫານມີນີ້ ໂອ້ຍ ເສຍດາຍ. ກໍທີມງານກໍຊິໄດ້ລົງເບິ່ງ ຊ່າງເພິ່ນເຮັດເຮືອນນ້ອງສາວດີພີ່ນ້ອງເອີຍ. ເດີ ຈ້າ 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 ຈ້າ. ຊ່າງກຳລັງຂຶ້ນພີ່ນ້ອງເອີຍ ກຳລັງເຮັດ. ມຸງຫຼັງຄາທັນບໍ່ອ້າຍ ມື້ນີ້ບໍ່ທັນເນາະ? ໂອ້ຍ ບໍ່ທັນ ທັນບໍ່? ມີແຕ່ເອົາໄມ້ຂຶ້ນຊື່ໆເນາະ. ບໍ່ໄດ້ມຸງ ແສດງມື້ນີ້ບໍ່ໄດ້ມຸງເນາະ. ມີແຕ່ເອົາໄມ້ຂຶ້ນຊື່ໆບາດນີ້ເນາະ. ມື້ອື່ນບໍ່ມຸງນະ? ໄປເພິ່ນ ມື້ອື່ນເພິ່ນບໍ່ມຸງ? ບໍ່ ບໍ່ທັນແຫຼະ. ມື້ອື່ນກໍບໍ່ທັນ ຄາວຽກ. ເຮັດແນ່ ມັນຍັງບໍ່ທັນ. ໃສ່ກ່ອນກ່ອນ ຍາມນັ້ນເນາະ ໃສ່ກ່ອນກ່ອນ ເພິ່ນວ່າມື້ອື່ນກໍບໍ່ທັນ. ຊ່າງເພິ່ນເຮັດພີ່ນ້ອງ. 5 ຄູນ 7 ບໍ່ນີ້ນະ ຫຼືວ່າເທົ່າໃດ? 6 ຄູນ 7 ບໍ່? 6 ຄູນ 4 ເຫັນບໍ່? 6 ຄູນ 4 ບໍ່ ຂອງກວ້າງ ໄລ່ໄປເລີຍນະ. ເບື້ອງນີ້ນັ້ນ ເບື້ອງນີ້ໄປເຕັມ 5 ຄູນ ຕົວນີ້ໄປເປັນ 5 ກັບ 6 ກັບຕົວນີ້. 6 ຫ້ອງໜຶ່ງແມ່ນ 8 ຫ້ອງແມ່ນ 4 ບໍ່ນີ້? 4 ແມັດບໍ່ນີ້? ເປັນ 8 ເດ້ນີ້. 8 ຄູນ 7 ປະມານ 7 ແມັດ. 7 ຄູນ 8 ບໍ່ຈັກ. ບໍ່ຮອດ ບໍ່ຮອດ 7 ຄູນ 5 ສົງໄສ 4 ຄູນ ບໍ່ 5 ຄູນ 8 ເປັນ ຄ່າເຊົ່ານີ້ຮອດພຸ້ນກໍເປັນ 5 ເຕັມແລ້ວ. ຕົວນີ້ເປັນ ເປັນ 6 6 ເປັນ 6 6 ແມັດ. ບັດນີ້ ຕົວນີ້ 6 ຄູນ 8 ຕົວນີ້ເປັນເພິ່ນນະ ຜົມວ່າ ຕົວນີ້ເປັນ ຕົວນີ້ເປັນ 6. ໄມ້ເສັ້ນນີ້ຍັງບໍ່ໄດ້ພໍເນາະ. ຫາໃຫ້ເພິ່ນຫາເລື່ອຍແຖວນີ້ແຫຼະ. ທາງລຸ່ມນີ້ກໍບໍ່ໄດ້ ແຖວໄຮ່ແຖວສວນ ແຖວສວນ. ເອົ້າ ເຈະກະເບິ່ນ 10 ພັນ. 10 ພັນ. ຄລິບນີ້ກະຊິມາອັບເດດໃຫ້ FC ໄດ້ເບິ່ງນຳກັນພີ່ນ້ອງເອີຍ ເພາະວ່າເຄື່ອງໄມ້ຍັງບໍ່ໄດ້ພໍເນາະ ບ່າວໄກ່ເນາະ. ແມ່ນໆໆ ຍັງບໍ່ໄດ້ພໍ ກະຄືເກົ່າ ຖ້າວ່າ FC ທ່ານໃດຢາກຊ່ວຍຢາກເຫຼືອໄປສັງກະສາມາດທັກຫາທາງທີມງານເຮົາໄດ້ພີ່ນ້ອງເອີຍ. ຍັງ ໜ້າຈະຍັງໄມ້ປູແປ້ນເນາະ ໂຕເສົາ. ຍັງໄມ້ດັງບໍ່ພໍພີ່ນ້ອງເອີຍ ໄມ້ດັງໄມ້ຫຍັງລະ. ງາມ. ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກະມີແຕ່ມາອັບເດດການຊ່າງເພິ່ນເຮັດເຮືອນນ້ອງສາວດີເພິ່ນພີ່ນ້ອງເອີຍ. ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. EP ຕໍ່ໄປຊິມາອັບເດດໃຫ້ FC ໄດ້ເບິ່ງຂັ້ນຕອນໃນການເຮັດເຮືອນຂອງນ້ອງສາວດີເນາະພີ່ນ້ອງເນາະ ວ່າຮອດຂັ້ນໃດຂັ້ນໃດພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບນະພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ເຮັງໆລວຍໆ ບາຍບາຍພີ່ນ້ອງ.